ກົມວັນນະຄະດີ ແລະ ພິມຈຳໜ່າຍ ກະຊວງວັດທະນະທຳ ແລະ ການທ່ອງທ່ຽວ ໄດ້ຈັດກອງປະຊຸມເຜີຍແຜ່ກົດໝາຍວ່າດ້ວຍການພິມຈຳໜ່າຍສະບັບປັບປຸງ. ກອງປະຊຸມເຜີຍແຜ່ກົດໝາຍວ່າດ້ວຍການພິມຈຳໜ່າຍສະບັບປັບປຸງ ໄດ້ຈັດຂຶ້ນໃນວັນທີ 22 ຕຸລາ 2025 ຢູ່ທີ່ສູນອົບຮົມແມ່ຍິງລາວ ໂດຍການເຂົ້າຮ່ວມຂອງທ່ານ ທອງເດືອນ ທຳມະວົງ ຮອງຫົວໜ້າກົມວັນນະຄະດີ ແລະ ພິມຈຳໜ່າຍ ກະຊວງວັດທະນະທຳ ແລະ ການທ່ອງທ່ຽວ, ມີຜູ້ປະກອບການສຳນັກພິມ, ໂຮງພິມ, ຮ້ານພິມ, ຮ້ານອອກແບບພິມ, ບໍລິສັດຈຳໜ່າຍ, ຮ້ານຈຳໜ່າຍ ແລະ ພາກສ່ວນກ່ຽວຂ້ອງເຂົ້າຮ່ວມ. ໃນພິທີ, ທ່ານນາງ ພວງວັນ ພົມມີໄຊ ຮອງຫົວໜ້າກົມວັນນະຄະດີ ແລະ ພິມຈຳໜ່າຍ ໄດ້ເຜີຍແຜ່ກົດໝາຍດັ່ງກ່າວ, ເຊິ່ງຈຸດປະສົງເພື່ອເຮັດໃຫ້ຜູ້ເຂົ້າຮ່ວມໄດ້ຮັບຮູ້ ແລະ ເຂົ້າໃຈ, ຮູ້ໄດ້ເຖິງສິດໜ້າທີ່ຄວາມຮັບຜິດຊອບຂອງຕົນ ແລະ ຂະແໜງການອື່ນທີ່ກ່ຽວຂ້ອງ ໃນການຈັດຕັ້ງປະຕິບັດກົດໝາຍສະບັບນີ້. ໂດຍກົດໝາຍວ່າດ້ວຍການພິມຈຳໜ່າຍສະບັບປັບປຸງ ໄດ້ກຳນົດຫຼັກການ, ລະບຽບການ ແລະ ມາດຕະການກ່ຽວກັບການຈັດຕັ້ງ, ຄຸ້ມຄອງ ແລະ ຕິດຕາມກວດກາວຽກງານພິມຈຳໜ່າຍ ເພື່ອເຮັດໃຫ້ການເຄື່ອນໄຫວວຽກງານດັ່ງກ່າວມີປະສິດທິພາບ, ປະສິດທິຜົນ, ເປັນລະບົບທັນສະໄໝ, ແນໃສ່ພັດທະນາ ແລະ ສົ່ງເສີມການປະດິດຄິດແຕ່ງ, ການອ່ານ, ຜົນງານດ້ານຊັບສິນທາງປັນຍາ, ເຜີຍແຜ່ແນວທາງນະໂຍບາຍ, ກົດໝາຍ, ຄຸນຄ່າທາງດ້ານວັດທະນະທຳ, ສະໜອງຄວາມຮູ້, ສາລະບັນເທີງທີ່ເປັນປະໂຫຍດໃຫ້ສັງຄົມ. ພ້ອມນີ້ຍັງໄດ້ຍົກໃຫ້ເຫັນນະໂຍບາຍຂອງລັດກ່ຽວກັບວຽກງານພິມຈຳໜ່າຍ, ຫຼັກການກ່ຽວກັບວຽກງານພິມຈຳໜ່າຍ, ຂອບເຂດການນຳໃຊ້ກົດໝາຍການຈັດພິມ, ການຈັດປຶ້ມພິມ ແລະ ສິ່ງພິມອື່ນໆຄືນໃໝ່, ການຂໍອະນຸຍາດພິມ, ລິຂະສິດກ່ຽວກັບປຶ້ມ ແລະ ສິ່ງພິມອື່ນ, ການຈັດໜ້າປຶ້ມ, ການໂຄສະນາໃສ່ປຶ້ມ ແລະ ສິ່ງພິມອື່ນ, ການດຳເນີນການພິມ, ສັນຍະລັກບໍລິການການພິມ, ການຈຳໜ່າຍ, ການນຳອອກຂາຍ, ການວາງສະແດງຜະລິດຕະພັນພິມຈຳໜ່າຍ, ການສົ່ງອອກ, ນຳເຂົ້າຜະລິດຕະພັນພິມຈຳໜ່າຍ ແລະ ອື່ນໆ.